ນຳວິທີການສ້າງຄີລັດໃນເພຈເນາະ. ໂຕນີ້ເຮັດໃນຄອມກໍໄດ້ ຫຼືໃນໂທລະສັບກໍໄດ້ ແຕ່ຊິສາທິດໃນຄອມໃຫ້ກ່ອນເນາະ. ເຂົ້າມາເຟສບຸກເຮົາທີ່ເປັນແອດມິນເພຈ ກໍສະຫຼັບໄປໜ້າແອດມິນເລີຍ. ສະຫຼັບມາໜ້າແອດມິນແລ້ວ ເຮົາກໍມາເຂົ້າໝ່ອງເມຕາບິສເນັດສູດນີ້ເນາະ. ມາເຂົ້າໝ່ອງນີ້ແລ້ວກໍມາເຂົ້າບ່ອນກ່ອງຂໍ້ຄວາມ ໂຕນີ້ປິດໄປກ່ອນ. ກ່ອງຂໍ້ຄວາມແລ້ວມັນກໍຊິມີແຊັດທີ່ເຮົາແຊັດກັບລູກຄ້າເນາະ. ໂຕນີ້ເຮົາຊິມາສ້າງຄີລັດ ຄີລັດກໍຈະຢູ່ໝ່ອງນີ້ນີ້ ສະແດງຂໍ້ຄວາມທີ່ຕອບກັບໄວ. ໂຕນີ້ມີການສ້າງໄວ້ແລ້ວ ໃສ່ບ່ອຍໃສ່ລ່າສຸດ. ຄັນເຮົາຊິເພີ່ມໃໝ່ກໍກົດເພີ່ມໃໝ່ນີ້ໄປເລີຍ. ມີຮູບພາບກໍເພີ່ມຮູບພາບເຂົ້າມາເນາະ. ດຽວຫາຮູບພາບຕົວຢ່າງ. ຕົວຢ່າງເລກບັນຊີເນາະ ຄັນວ່າເຮົາມັກສົ່ງໃຫ້ລູກຄ້າ ທາງລັດເຮົາກໍໃສ່ແອັກເຄົາການໂອນເງິນ. ຄັນມີຄຳອະທິບາຍກໍຂຽນໃສ່ໄດ້. ເອົາ ໂອນແລ້ວ ຊ່ວຍສົ່ງຫຼັກຖານການໂອນໃຫ້ດ້ວຍ. ປະມານນີ້ເນາະ ເຮົາກໍກົດບັນທຶກໄປ. ກໍຈະມີໃຫ້ຢູ່ນີ້ເນາະ. ເຮົາກໍສ້າງເພີ່ມໄດ້ອີກ ຊິເອົາໂຕໃດ ເປັນສິນຄ້າໝວດໃດ. ຄັນມີຮູບ ເພີ່ມຮູບເຂົ້າມາເນາະ. ຕົວຢ່າງເປັນສະເປັກຂອງໃບປະຕູມ້ວນນະ. ໂຕນີ້ເລືອກສ້າງເອົາສະເພາະສິນຄ້າທີ່ວ່າລູກຄ້າມັກຖາມ ຫຼືວ່າໂຕໃດທີ່ເຮົາມັກພົບດຸໆ ເພື່ອວ່າໃຫ້ມັນຕອບລູກຄ້າໄດ້ໄວຂຶ້ນ ຫຼືວ່າຊິແຍກເປັນໝວດກໍໄດ້. ສະເປັກໃບປະຕູມ້ວນ. ຄັນມີຄຳອະທິບາຍກໍຕີເຂົ້າໄປ. ນີ້ເນາະ ມັນຈະຂຶ້ນໃຫ້ ເວລາເຮົາກົດປຶບ ມັນກໍຈະສົ່ງໃຫ້. ຕົວຢ່າງ ຫາຕົວຢ່າງມາສົ່ງກ່ອນເນາະ ຕ້ອງເອົາຄົນພາຍໃນເຮົາເອງ. ເຄາະໄປເລີຍ ມັນກໍຈະໄປໃຫ້ ບັນຊີຕົວຢ່າງໂຕນີ້ເຮົາສ້າງມາແລ້ວ ເຄາະໄປເລີຍ. ຄັນເຮົາສ້າງຢູ່ນີ້ແລ້ວ ເວລາເຮົາຕອບໃນໂທລະສັບມັນກໍຊິຂຶ້ນ ກໍຊິມີກົດໃຫ້ເລືອກແບບດຽວກັນໃນມືຖື. ຈະເປັນສ້າງຂໍ້ຄວາມຕອບກັບໄວ ກໍປະມານນີ້ເນາະ ຖ້າໃນແຊັດໃນເພຈ.